ນຢູ່ເນາະ ບຸນສ່ຳທ້າຍ ຢູ່ເຂດກອງລໍໄທເຮົາເນາະ. ອັນນີ້ກໍບ້ານກອງລໍຄືກັນຫັ້ນລະ ເພາະວ່າບ້ານຕິ້ວມັນຂຶ້ນກັບບ້ານກອງລໍ ເພາະວ່າທຸກຢ່າງກໍມີແຕ່ທາງກອງລໍພຸ້ນລະ ມາໃຫ້ທິດຊີ້ນຳ ເລື່ອງຕັ້ງບຸນສິນກິນທານ ແລ້ວກໍມີນາຍບ້ານ ມີຄະນະພັກການຈັດຕັ້ງຂອງໄທເຮົາເນາະ ນຳມາແຕ່ລະເນາະ ນາຍບ້ານ ຮອງລົງມາຫ້າໜ່ວຍງານຂອງໄທເຮົາລະເນາະ ເຖົ້າຂຸນແນວໂຮມ ສະຫະພັນແມ່ຍິງ ກໍໄດ້ລົງມາຊ່ວຍວຽກເຂົາເຈົ້ານີ້ລະເນາະ ເພື່ອໃຫ້ສຳເລັດເສັດສິ້ນໃນການຈັດງານບຸນປະຈຳປີຂອງເຂົາເຈົ້າເນາະ. ເພາະວ່າບ້ານກອງລໍຕິ້ວເຮົາກະ ຄອບຄົວເຂົາເຈົ້າກະປະມານ 30 ປາຍຄອບຄົວເນາະ ແຕ່ວ່າວັດວາສາສະໜາກໍຍັງບໍ່ທັນສົມບູນ ຈັ່ງຊັ້ນເອງ ເຂົາເຈົ້າກໍຍັງມີໃຈສູ້ເນາະ ຄວາມພຽງຮຽງໜ້າກັນ ຄວາມສາມັກຄີ ເປັນປຶກແຜ່ນແໜ້ນໜາ. ນີ້ ເຈ້ວຽນ ເຈ້ນະກໍມາແລ້ວນີ້ເນາະ ຍົກໂທລະສັບຂຶ້ນສາມເທື່ອນີ້ ຖືວ່າຄົນນີ້ເຕັມແລ້ວນີ້ ເຕັມແລ້ວ ເຕັມແລ້ວເດີ ເຕັມແລ້ວເດີ ຂອບອົກຂອບໃຈ ເຕັມແລ້ວ ຂອບໃຈທາງນັກຮ້ອງເພິ່ນເດີ. ຮອບນີ້ຊິຈັດໃຫ້ມືກ້ອງຢູ່ບໍ່ເນາະ? ພິເສດກໍຂອບໃຈທາງທີມງານ ໜ່ວຍງານຜະລິດໃບຢາສູບເຮົາເດີເນາະ. ກໍຫຼາຍພໍສົມຄວນ ໜ່ວຍງານຜະລິດໃບຢາສູບ